ທຸກຄົນ. ຍັງມີຍິງສາວຄົນໜຶ່ງຊື່ວ່າມາຣິອາ. ມາຣິອາໝັ້ນກັບຊາຍຄົນໜຶ່ງຊື່ໂຢເຊັບ, ແຕ່ນາງຍັງບໍລິສຸດ, ບໍ່ເຄີຍຢູ່ຮ່ວມກັບຊາຍໃດ. ມາຣິອາເຊື່ອຟັງພະບັນຍັດຂອງໂມເຊທຸກປະການ. ໃນທັນໃດນັ້ນ, ມີເທວະດາຕົນໜຶ່ງມາປາກົດຕໍ່ມາຣິອາ ແລະ ບອກກັບນາງວ່າ, ພະເຈົ້າໂປດປານເຈົ້າຫຼາຍ, ເຈົ້າຈະຕັ້ງທ້ອງແລະເປັນບຸດຂອງພະເຈົ້າ. ມັນຈະເປັນໄປໄດ້ຢ່າງໃດ ໃນເມື່ອຂ້ານ້ອຍຍັງບໍ່ເຄີຍຢູ່ຮ່ວມກັບຊາຍໃດເລີຍ? ພະວິນຍານບໍລິສຸດຈະສະເດັດລົງມາປົກຄຸມຢູ່ເໜືອເຈົ້າ. ເຈົ້າຈະໃຫ້ກຳເນີດບຸດຊາຍ ແລະ ຈະໃສ່ຊື່ບຸດຊາຍນັ້ນວ່າເຢຊູ ແລະ ຈະຊົງເອີ້ນພະບຸດນັ້ນວ່າຜູ້ສູງສຸດ. ຂ້ານ້ອຍເປັນພຽງຍິງຕ່ຳຕ້ອຍ, ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ໃນຂະນະດຽວກັນ, ໂຢເຊັບຮູ້ວ່າມາຣິອາຕັ້ງທ້ອງ ໂດຍທີ່ລາວບໍ່ແມ່ນພໍ່ຂອງເດັກ. ໂຢເຊັບທຸກໃຈ ແລະ ຮັບບໍ່ໄດ້. ແຕ່ໂຢເຊັບຮູ້ວ່າມາຣິອາບໍ່ເຄີຍກ່ຽວຂ້ອງກັບຊາຍໃດ. ແຕ່ໂຢເຊັບກໍເກີດຄວາມສົງໄສວ່າມາຣິອາຕັ້ງທ້ອງໄດ້ແນວໃດ. ໃນຂະນະທີ່ຄິດຢູ່ນັ້ນ, ໂຢເຊັບກໍໄດ້ຫຼັບໄປ. ໂຢເຊັບ ເຊື້ອສາຍແຫ່ງດາວິດ, ຢ່າສູ່ຢ້ານທີ່ຈະຮັບເອົາມາຣິອາມາເປັນເມຍ, ເພາະນາງໄດ້ຕັ້ງທ້ອງດ້ວຍເດດຂອງພະວິນຍານບໍລິສຸດ. ລູກຂອງນາງຈະເປັນຜູ້ຊາຍ ແລະ ທ່ານຈະເອີ້ນບຸດນັ້ນວ່າເຢຊູ, ເພາະເພິ່ນນີ້ແຫຼະຈະເປັນຜູ້ຊ່ວຍຜູ້ຄົນໃຫ້ພົ້ນຈາກບາບກຳ. ໂຢເຊັບຮູ້ເມື່ອມາ ແລະ ຮູ້ວ່າຈະໄປຂໍໂທດມາຣິອາກັບຄວາມຜິດທີ່ບໍ່ໄວ້ວາງໃຈນາງ. ຢູ່ປ່າໃນຄາວນັ້ນ, ມີຄຳສັ່ງຈາກຈັກກະພັດໂຣມ ໃນພະນາມຂອງໄກຊາໂອກຸໂຕ ໃຫ້ຄົນອິດສະຣາເອນທຸກຄົນກັບໄປຈົດທະບຽນສຳມະໂນຄົວທີ່ບ້ານເກີດຂອງຕົນ ເພື່ອຈະໄດ້ມີການເກັບພາສີໃຫ້ຖືກຕ້ອງ. ໃນຂະນະທີ່ມາຣິອາ ແລະ ໂຢເຊັບກໍໄດ້ເດີນທາງມາຈາກເມືອງນາຊາເຣັດ ແຂວງຄາລີເລ ໄປຍັງເມືອງເບັດເລເຮມ ແຂວງຢູດາຍ, ເພາະເປັນເຊື້ອສາຍຂອງກະສັດດາວິດ, ເພື່ອຈະຂຶ້ນທະບຽນສຳມະໂນຄົວພ້ອມກັບມາຣິອາຄູ່ໝັ້ນຂອງຕົນ. ແຕ່ພໍໄປເຖິງ, ທັງສອງກໍໄປຂຶ້ນສຳມະໂນຄົວເປັນທີ່ຮຽບຮ້ອຍແລ້ວ. ແຕ່ໃນຄືນນັ້ນ, ເນື່ອງຈາກມີຊາວບ້ານຊາວເມືອງເດີນທາງຈາກເມືອງຕ່າງໆມາຂຶ້ນສຳມະໂນຄົວເໝືອນກັນ ແລະ ໄດ້ໄປຈອງບ່ອນພັກອາໄສຈົນເຕັມໝົດທຸກບ່ອນ. ສ່ວນໂຢເຊັບ ແລະ ມາຣິອາກໍພາກັນຍ່າງຊອກຫາຫ້ອງພັກ, ແຕ່ບໍ່ສາມາດຊອກຫາທີ່ພັກໄດ້ເລີຍ. ໂທດຈ້າ, ທ່ານເປັນເຈົ້າຂອງໂຮງແຮມແຫ່ງນີ້ບໍ່? ແມ່ນແລ້ວ, ພວກທ່ານມີຫຍັງບໍ່? ເພື່ອພວກເຮົາເດີນທາງຈາກນາຊາເຣັດ, ທ່ານພໍຈະມີຫ້ອງວ່າງສຳລັບພວກເຮົາໄດ້ບໍ່? ໂອ້, ຕ້ອງຂໍໂທດຫຼາຍໆ, ທີ່ພັກຂອງພວກເຮົາເຕັມໝົດແລ້ວ. ແຕ່ທ່ານ, ເມຍຂອງຂ້ານ້ອຍກຳລັງຈະເກີດລູກຢູ່ແລ້ວ. ເມຍຂອງເຈົ້າກຳລັງຈະເກີດລູກຫວາ? ບໍ່ຕ້ອງຫຍຸ້ງໄດ້ບໍ່? ຖ້າເຈົ້າບໍ່ລັງກຽດ, ເຮົາມີຄອກສັດຊ່ອຍຢູ່ທາງຫຼັງພຸ້ນ. ແຕ່ມັນເປັນຄອກສັດ, ບໍ່ແມ່ນທີ່ຈະຄອດລູກເດ້. ແຕ່ມັນບໍ່ຮູ້ວ່າເປັນສ່ວນຕົວ, ມັນມີທີ່ເຫຼືອກໍມີທີ່ດຽວນີ້ແຫຼະ. ໂອ້ອ້າຍ, ອ້າຍໂຢເຊັບ, ເປັນຫຍັງດອກ, ຢູ່ໃສກໍໄດ້. ໄປນຳກັນ. ໃນຄືນນັ້ນ, ນາງມາຣິອາຈຶ່ງໄດ້ປະສູດບຸດ ແລະ ພັນຜ້າອ້ອມໄວ້ໃນຮາງຫຍ້າ. ໃນແຖບນັ້ນມີພວກຄົນລ້ຽງແກະທີ່ນອນເຝົ້າຝູງແກະຂອງເຂົາຢູ່ທົ່ງໃນເວລາກາງຄືນ. ໄດ້ມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າມາປາກົດແກ່ເຂົາ ແລະ ລັດສະໝີຂອງອົງພະຜູ້ເປັນເຈົ້າໄດ້ສ່ອງຮອບເຂົາ. ທູດສະຫວັນຕົນນັ້ນກໍກ່າວຕໍ່ເຂົາວ່າ, ຢ່າສູ່ຢ້ານ, ຕອນນີ້ແຫຼະເຮົານຳເອົາຂ່າວດີມາປະກາດໃຫ້ພວກເຈົ້າໄດ້ຮູ້ວ່າ ບັດ ນີ້ພະຜູ້ຊ່ວຍໃຫ້ລອດ ຊຶ່ງເປັນພະເມຊີອາ ຜູ້ຊົງຊາດຢິວ ສະເດັດມາບັງເກີດແລ້ວທີ່ເມືອງຂອງກະສັດດາວິດ. ໝາຍສຳຄັນຄືເຈົ້າຈະໄດ້ພົບພະກຸມານທີ່ນອນພັກພະອ້ອມຢູ່ໃນຮ່າງຫຍ້າ. ພະລັດສະໝີຈົ່ງມີແດ່ພະເຈົ້າໃນທີ່ສູງສຸດ ແລະ ທີ່ແຜ່ນດິນໂລກ ຈົ່ງມີສັນຕິສຸກແກ່ມະນຸດທັງປວງທີ່ພະອົງຊົງຊອບພະໄທນຳ. ເຈົ້າເຫັນເຮືອນຂ້ອຍບໍ່? ບໍ່ຮູ້ເດ້ ແລ້ວເຈົ້າເດ້ເຫັນຫຍັງແດ່? ເອີ ເຮົາເຫັນຄືກັນກັບທຸກຄົນນັ້ນແຫຼະ. ຄືວ່າ ຄືໃນຊຸດບຸດຂອງພະເຈົ້າ ເປັນຫຍັງບຸດຂອງພະເຈົ້າຈຶ່ງໄປນອນໃນຮ່າງຫຍ້າ? ເປັນຫຍັງບໍ່ໄປເກີດໃນພະລາຊະວັງຂອງກະສັດເຮໂຣດພຸ້ນ? ແລ້ວເປັນຫຍັງຮ່າງຫຍ້າມັນກະວົນເຖິງນັ້ນ? ຄືວ່າມັນເປັນບ່ອນລ້ຽງສັດ ແລະ ເປັນບ່ອນໃຫ້ອາຫານສັດໃນຄອກ. ເຈົ້າເຮົາທັງສາມຄົນກໍພາກັນໄປທີ່ເບດເລເຮມເພື່ອສອບຖາມເນາະ. ໄປ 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 ໄປກັນ. ແລະ ພວກເຂົາກໍຮີບໄປທີ່ເມືອງເບດເລເຮມ ແລະ ພົບມາຣິອາ ແລະ ໂຢເຊັບ ແລະ ເຫັນພະກຸມານນັ້ນນອນຢູ່ໃນຮ່າງຫຍ້າ. ເມື່ອເຂົາເຫັນແລ້ວກໍມີຄວາມຊົມຊື່ນຍິນດີ ແລະ ຍ້ອງຍໍສັນລະເສີນພະເຈົ້າ. ໃນປະເທດໜຶ່ງ ເຊິ່ງຢູ່ທາງດ້ານຕາເວັນອອກຂອງອິດສະຣາເອນ, ມີໂຫລາຈານ ເຊິ່ງໄດ້ສຶກສາຈາລຶກບູຮານ ແລະ ເລື່ອງລາວຂອງພະເຈົ້າ. ພວກເພິ່ນຮູ້ເລື່ອງທຳນວຍເລື່ອງພະເມຊີອາຜູ້ສະເດັດມາເຊັ່ນດຽວກັນ. ພະເຈົ້າໄດ້ຊົງປາກົດແກ່ພວກເຂົາໃນຄວາມຝັນ ແລະ ໃນເຫັນນິມິດ. ພະອົງຜູ້ເປັນພະເຈົ້າຊົງສັນຍາໄວ້ໄດ້ສະເດັດມາບັງເກີດແລ້ວ. ຈາກນັ້ນພວກເຂົາກໍໄດ້ເຫັນດາວປະຫຼາດດວງໜຶ່ງປາກົດຂຶ້ນ ແລະ ນຳທາງໄປສູ່ອິດສະຣາເອນ. ໂອ້ ໃນທີ່ສຸດພວກເຮົາກໍເຖິງເມືອງເບດເລເຮມຈົນໄດ້. ໂອ້ ເຈົ້າເບິ່ງ ພວກເຮົາເລີ່ມໃກ້ເຂົ້າມາໄປເລື້ອຍໆແລ້ວ. ສົງໄສການເດີນທາງຂອງເຮົາຄົງຈະສິ້ນສຸດລົງແລ້ວ. ຖ້າເປັນເຊັ່ນນັ້ນ ພວກເຮົາພາກັນເຂົ້າເຝົ້າກະສັດເຮໂຣດກັນເຖາະ. ໄປ ພວກເຮົາໄປ. ຢຸດ! ພວກທ່ານມີເລື່ອງອັນໃດ? ເຮົາຕ້ອງການເຂົ້າເຝົ້າກະສັດເຮໂຣດ. ພວກເຮົາຄືໂຫລາຈານທັງສາມມາຈາກທິດຕາເວັນອອກ ເພື່ອຈະມາຂໍເຂົ້າພົບກະສັດເຮໂຣດ. ພວກທ່ານລໍຖ້າຈັກໜ່ອຍ ແລ້ວຈະເຂົ້າໄປກາບທູນກະສັດ. ທັງຫຼາຍ ພວກເຮົາມາຈາກ ເຈົ້າມີເລື່ອງອັນໃດຫຼື ທະຫານ? ມີໂຫລາຈານມາຈາກທິດຕາເວັນອອກ ມາເຂົ້າເຝົ້າພະອົງ. ໂຫລາຈານຈາກທິດຕາເວັນອອກຊັ້ນຫວາ? ໄປ ໄປເຊີນເຂົາເຂົ້າມາ. ອາຈານ ໄປ ຕາມສະບາຍ. ພວກທ່ານແມ່ນໂຫລາຈານຈາກທິດຕາເວັນອອກຊັ້ນຫວາ? ເຈົ້າຂ້າ. ພວກທ່ານມີເລື່ອງອັນໃດຈຶ່ງມາເຂົ້າເຝົ້າເຮົາ? ພວກເຮົາໄດ້ອອກເດີນທາງຕາມດາວປະຫຼາດ ແລ້ວມັນກໍມາຢຸດທີ່ເມືອງຂອງທ່ານ. ພວກເຮົາຢາກຖາມທ່ານວ່າ ກຸມານທີ່ບັງເກີດເປັນກະສັດຂອງຊາດຢິວນັ້ນຢູ່ໃສ? ພວກເຮົານຳຂອງໃນເມືອງທ່ານມາຂາບໄຫວ້. ກຸມານທີ່ບັງເກີດຊັ້ນຫວາ? ເຮົາບໍ່ຮູ້ວ່າກຸມານນັ້ນຢູ່ໃສ. ໃຫ້ພວກທ່ານທັງສາມໄປພັກຜ່ອນກ່ອນ. ໄດ້ເຈົ້າຂ້າ. ທະຫານ. ເຈົ້າຂ້າ. ໄປເອີ້ນປຸໂຣຫິດ ແລະ ທີ່ປຶກສາເຂົ້າເຝົ້າເຮົາດ່ວນ. ເຈົ້າຂ້າ. ປຸໂຣຫິດ ແລະ ທີ່ປຶກສາເຂົ້າເຝົ້າກະສັດດ່ວນ. ຖວາຍບັງຄົມເຈົ້າຂ້າ. ບໍ່ຊາບວ່າພະອົງມີເລື່ອງອັນໃດ? ທ່ານປຸໂຣຫິດ, ຫວ່າງກີ້ນີ້ມີນັກດາລາສາດເຂົ້າເຝົ້າເຮົາ ແລະ ໄດ້ບອກວ່າຈະມີກຸມານອົງໜຶ່ງເກີດມາເພື່ອເປັນກະສັດຂອງຊາດຢິວ. ທ່ານຄິດວ່າຢ່າງໃດ? ຂໍພະອົງຊົງພະຈະເລີນ. ເລື່ອງນີ້ເປັນຄວາມຈິງແດ່ພະເຈົ້າຂ້າ ເພາະມີພະຄຳພີຂຽນໄວ້ວ່າ ຈະມີພະຜູ້ຊ່ວຍອົງໜຶ່ງເກີດມາ ແລະ ຈະເກີດທີ່ບ້ານເບັດເລເຮັມ. ຜູ້ນີ້ແຫຼະຈະເປັນຜູ້ປົດໄຖ່ຄົນຂອງຕົນໃຫ້ພົ້ນ. ເປັນໄປບໍ່ໄດ້. ໃຜຈະມາຍິ່ງໃຫຍ່ເທົ່າກະສັດເຮໂຣດອົງນີ້? ແຕ່ນີ້ເປັນຄວາມຈິງແດ່ພະເຈົ້າຂ້າ. ຢຸດ! ບໍ່ຕ້ອງເວົ້າ, ໃສ່ຫົວຂອງເຈົ້າອອກໄປ. ພະອົງພະເຈົ້າຂ້າ, ເຖິງຢ່າງໃດຂໍພະອົງໂປດກັ້ນພະໄທໄວ້ກ່ອນ. ເຈົ້າມີຄວາມຄິດເຫັນຢ່າງໃດຫຼື ທີ່ປຶກສາ? ຖ້າພະອົງຄິດວ່າ ຖ້າເລື່ອງນີ້ເປັນຄວາມຈິງ, ຂໍພະອົງຖວາຍຄຳເຫັນຢ່າງນັ້ນພະເຈົ້າຂ້າ. ທ່ານມີຄວາມຄິດເຫັນຢ່າງໃດ? ກ່າວມາເລີຍ. ຂໍພຽງແຕ່ພະອົງໃຫ້ໄປຕາມພະກຸມານເຢຊູທີ່ຢູ່ເມືອງເບັດເລເຮັມ ແລ້ວສັ່ງທະຫານໄປຂ້າເດັກນ້ອຍນັ້ນເສຍຖິ້ມ. ພະເຈົ້າຂ້າ. ດີ, ຄວາມຄິດຂອງພວກເຈົ້າດີຫຼາຍ. ໄປ, ເຈົ້າໄປພັກຜ່ອນກ່ອນ. ທະຫານ, ໄປເຊີນໂຫລາຈານທັງສາມເຂົ້າເຝົ້າເຮົາດຽວນີ້. ໂຫລາຈານທັງສາມເຂົ້າເຝົ້າກະສັດ. ກະສັດເຮໂຣດສະແດງຄວາມພໍໃຈໃນຄຳເຫັນຂອງທີ່ປຶກສາ ແຕ່ແຝງໄປດ້ວຍຄວາມໂກດເຄືອງ ແລະ ຫົວເລາະດີໃຈໄປມາ. ຖວາຍ ບັງຄົມພະເຈົ້າຂ້າ. ຕາມສະບາຍ. ເຮົາໄດ້ໄຕ່ຖາມຢ່າງຖີ່ຖ້ວນແລ້ວວ່າ ເລື່ອງນີ້ເປັນຄວາມຈິງ, ແຕ່ບໍ່ໄດ້ເກີດທີ່ວັງຂອງເຮົາ. ໃຫ້ທ່ານທັງສາມໄປຕາມຫາກຸມານນີ້ທີ່ບ້ານເບັດເລເຮັມ. ເມື່ອພົບແລ້ວໃຫ້ນຳມາລາຍງານເຮົາ, ເຮົາກໍຈະໄປກາບໄຫວ້ກຸມານນັ້ນເໝືອນກັນ. ຖ້າເປັນເຊັ່ນນັ້ນ, ພວກເຮົາຈະອອກເດີນທາງດຽວນີ້ເລີຍ. ທ່ານຈະໄປໄດ້ຢ່າງໃດ? ດຽວນີ້ກໍຄ່ຳມືດແລ້ວ. ມື້ອື່ນຈຶ່ງໄປຈະດີກວ່າ. ບໍ່ດອກພະອົງ, ເຮົາຕ້ອງເດີນທາງກາງຄືນຈຶ່ງຈະພົບເຫັນດາວປະຫຼາດນັ້ນໄດ້. ໂອ້ ລືມໄປ, ຕອນກາງເວັນບໍ່ມີດາວ. ຊັ້ນໃຫ້ພວກທ່ານທັງສາມເດີນທາງດ້ວຍຄວາມປອດໄພ. ໂອ້ ພະໄທພະເຈົ້າຂ້າ. ເມື່ອພວກໂຫລາຈານຕິດຕາມດາວປະຫຼາດດວງນັ້ນໄປ, ກໍມາເຖິງສະຖານທີ່ທີ່ພະເຢຊູເກີດ. ດາວດວງທີ່ນຳພວກໂຫລາຈານມາຢຸດຢູ່ສະຖານທີ່ທີ່ພະເຢຊູເກີດ. ເມື່ອພວກໂຫລາຈານເຫັນພະກຸມານ, ກໍມີຄວາມຊົມຊື່ນຍິນດີອັນໃຫຍ່. ພວກເຂົາຈຶ່ງກົ້ມຂາບໄຫວ້ພະກຸມານ ແລະ ໄຂເອົາຫີບຊັບສົມບັດຂອງເຂົາມາຖວາຍແກ່ພະກຸມານ ເປັນຄຳ ກຳຍານ ແລະ ຢາງໄມ້ຫອມ. ໃນຄືນວັນນັ້ນເອງ, ມີເທວະດາຕົນໜຶ່ງມາປາກົດແກ່ໂຫລາຈານໃນຄວາມຝັນ ແລະ ກ່າວວ່າ, ພວກທ່ານຈົ່ງລຸກຂຶ້ນ ແລະ ຢ່າກັບຄືນໄປທາງເກົ່າເຂົ້າເຝົ້າກະສັດເຮໂຣດ, ເພາະເພິ່ນຈະຕາມຫາ ແລະ ຂ້າພະກຸມານນັ້ນ. ສະນັ້ນ, ຈົ່ງກັບໄປຍັງບ້ານຂອງພວກທ່ານຕາມເສັ້ນທາງໃໝ່.